ບໍ່ວ່າຂ້ອຍຊິລັກເມືອດອກລູກສາວ ຂ້ອຍມີ ຂ້ອຍໄປຂໍເປັນຕາມຂັ້ນແລ້ວ. ໂດຍ ຕາມຮີດຕາມຄອງວ່າຊັ້ນຊະ. ຍ້ອນບໍ່ມີຊິລັກເມືອ ບໍ່ມີກໍຕາມຮີດຄອງແບບທາງເຖົ້າແກ່ໃນບ້ານກໍຄ່ອຍໃຫ້. ໂດຍ. ແຕ່ເລື່ອງຮີດເຮົາແບບເຮົາຜິດແຕ່ເຮົາໂປໂລນະ ວ່າແລ້ວ. ໂດຍ. ແຕ່ສະເພາະຊ່ວງນີ້ຂ້ອຍບໍ່ໄຫວ. ຂ້ອຍໂຕໜຶ່ງ ໄກ່ 12 ບໍ່ ແບບ ໝູອີກສາມໂຕ. ໝູສາມໂຕ. ໂດຍ. ໄກ່ 12. ໂດຍ. ຄວາຍໂຕໜຶ່ງ. ຄວາຍໂຕໜຶ່ງ ງົວໂຕໜຶ່ງ. ມີງົວນຳອີກ. ງົວລະແບບຮີດຄອງເຂົາແບບແມ່ຮ້າງ. ເຫັນຜູ້ສາວບໍ່ມີງົວລະເວົ້າ. ບໍ່? ແມ່ນ. ເອົ້າ. ຜູ້ສາວຫຼຸດອີກເດ້ ຜູ້ສາວອີກ. ຄັນຜູ້ສາວນີ້ຫຼຸດບໍ່? ເອົາຜູ້ສາວເນາະ. ຫາຜູ້ສາວບໍ່ໄດ້. ໄປໝົດເລີຍ. ຄັກແນ່ຕິໃຊ່. ຄ່າແບບ ຄືວ່າ ແບບພວກຜູ້ສາວໃນບ້ານນີ້ເຮັດກິນນຳຕິ ກະລ້ານຫົກ ເຮົາຂໍລ້ານສອງ. ແຕ່ເຂົາບໍ່ຍອມ ເຂົາຂໍລ້ານສີ່. ຕອນນັ້ນນະ ເວົ້າຕອນນີ້ນະ. ໂທ້ເນາະ ອັນນີ້ບໍ່ຄອກໝູກອງມີນະ? ແມ່ນ. ໄປຊ່ຳເຮົານອນແລ້ວ. ນອນກໍໄດ້ຄອກໝູນີ້. ໂອ້ ນອນບໍ່ໄດ້ແລ້ວ ຝົນຕົກໃສ່ປຽກເບິດແລ້ວບໍ່? ນອນແຕ່ເຮົານອນບໍ່ໄດ້. ຍັງເດ້ ຍັງຊິມຸງຢູ່ບໍ່ນີ້? ບໍ່ໄດ້ມຸງນະ ເຂົານະ. ບໍ່ໄດ້ມຸງບໍ່? ມຸງທາງໜຶ່ງ. ມີແຕ່ເທພື້ນເນາະ. ເທພື້ນ. ມຸງແລ້ວເຖິງທອງ. ເທຂາດ. ມຸງບໍ່? ແມ່ນ ລຸງເຮີມໃຫ້ມຸງ. ມັນຕ້ອງມຸງແລ້ວມັນຈັ່ງຄັກ. ມຸງກະບ່ອນມານອນ ກະເບິ່ງພໍ່ຕາມຸງ ເທົ່ານັ້ນເນາະ. ຫ້ອງໜຶ່ງມຸງ ຫ້ອງໜຶ່ງບໍ່ໄດ້ມຸງ. ເປັນຫຍັງມຸງກໍມຸງແຕ່ຫ້ອງນີ້. ແມ່ນ. ໃຜຊິມຸງ ເຂົາບໍ່ໄດ້ບອກໃຫ້ມຸງ ເພິ່ນມຸງ. ບໍ່ ເລື່ອງຕົວນັ້ນມຸງ ເວົ້າກັນຕ່າງຫາກຕົວນັ້ນນະ. ກ່ອນອື່ນກໍທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າພີ່ນ້ອງ. ເອົາ ທາງລຸງເຮີມລາວວ່າແນວໃດຊະ? ສະບາຍດີເດີອ້າຍເດີ. ທາງລຸງເຮີມລາວວ່າບໍ່ໃຫ້ມຸງບໍ່? ຈັກ ໄດ້ຍິນແລ້ວ ລາວຂ່າວວ່າ ມຸງແລ້ວ ລາວວ່າ ເຮັດນີ້ຊື່. ລາວວ່າມຸງບໍ່? ໂດຍ ມຸງ ມຸງພະ ຫ້ອງໜຶ່ງ ຫ້ອງໜຶ່ງລະປ່ອຍ. ບໍ່ນັ້ນເວົ້າແຕ່ ວ່າແຕ່ເບິ່ງດຽວເບິ່ງນັ້ນ ມີກໍມີໄດ້ເທ ເທແຕ່ເບິ່ງໜຶ່ງ. ມັນໄດ້ເພິ່ນວ່າເທໝົດສອງເບິ່ງ. ຢ້ານມັນປຽກຂີ້ຕົມໝົດ. ໂອ້ ຄັນບໍ່ເທມັນແຮງເປື້ອນນະ. ມັນຍາກ. ຄ່າອ້າຍເຮັດນີ້ຈັກລ້ານນີ້? 5 ລ້ານ. 5 ລ້ານ. ໂອ້ ກະໂອເຄ ມັນກະບໍ່ໄດ້ສູງເນາະ. ຫ້ອງລະຈັກແມັດນີ້? ຄວາມຍາວ 3 ແມັດ ເບິ່ງໜຶ່ງ 3 ແມັດ ບໍ່? ຄວາມກວ້າງມັນນີ້ 2 ແມັດ 5 ຄວາມຍາວມັນນີ້ 6 ແມັດ. ໄອ້ແບ່ງເປັນຫ້ອງລະສາມ ຫ້ອງລະ 3 ແມັດເນາະ. ຄັນບໍ່ເທກະ ເພາະວ່າຄັນເຮົາບໍ່ມຸງ ມັນຍາມຝົນນັ້ນແຫຼະ ມັນຊິນັ້ນ ແມ່ນ ຢ້ານໝູອີ່ຫຍັງ ຢ້ານໝູມັນຫຍັງ ມັນໜາວເດ້ ມັນ ບໍ່ໄດ້ຝົນ ເພາະມັນຫຼົບແນ່ເນາະ. ແມ່ນ. ມັນກໍໜາວຄືກັນ ມັນມັກນ້ຳ ມັນກໍໜາວຄືກັນນະ ຝົນຕະຫຼອດຍາມເດືອນຫົກ. ພັກກ່ອນວ່າໃສ່ ມັນວ່າໃຫ້ພັກລົງ ມັນໄປສົ່ງເມຍ ມັນໄປສອນ ໄປເອົາພືດຕະຫຼອດນີ້ ໄປເຮັດວຽກຂໍ້ໝູ່ແນວນັ້ນອີກ. ເປັນແນວໃດ? ນີ້ ໄປຫຼົບອີກ ພໍເວົ້າຫຼົບໄປຫຼົບມາ ໄປຫຼົບອີກ ເຮັດວຽກ. ເຮັດໄດ້ຈັກມື້ແລ້ວນີ້? ໂອ້ ເຮັດວານນີ້ ວານນີ້. ເຮັດວານນີ້. ມື້ຊືນນີ້ ມື້ວານນີ້ກໍຄາວຽກພໍ່ລ້ຽງ ຄາວຽກຕະຫຼອດ ຄາວຽກຊຸມມື້ນ້ອງເຂົານີ້ແຫຼະ ແລ້ວກໍແລ້ວວານນີ້ ແລ້ວແຕ່ໄປຊື້ ແລ້ວມື້ນີ້ ຂາດເຂີນ. ມື້ນີ້ແລ້ວບໍ່ມື້ນີ້? ບໍ່ແລ້ວດອກ. ໂອ້ ໄດ້ຮັບສາມສີ່ມື້ເພິ່ນຍັງແລ້ວນີ້. ກໍໝົດແລ້ວທີ່ ຕາຍໃນເວີຍ ໃຊ່ ເຮັດຕົວໃນກັບຕົວໃນໄປນູ້ນ ຫ້າມື້ເລີຍກະ ໄລ່ຊື່ຫ້າມື້ປາຍແລ້ວ. ຫ້າມື້ປາຍ ເທຄານເນາະ. ມື້ນີ້ກໍ່ສະເພາະກໍ່ນີ້ແລ້ວບໍ່ມື້ນີ້? ແລ້ວແຕ່ນີ້ກັບຕົວນີ້ ຄັນກໍ່ມື້ນີ້ກະ ອັນນີ້ກັບ ກະບໍ່ແກະລະ ຕົວໃນກັບຕົວໃນ ຕົວຂີ້ດາ ໃສ່ແລ້ວນີ້ ສີ່ຄົນກໍເອົາຄົນລະຫ້ອງ ລະຫ້ອງແລ້ວນີ້. ບໍ່ ລາວເຮັດຜູ້ດຽວລາວ ຢ້ານເຮົາບໍ່ເປັນ. ໂອ້ ເຮັດຜູ້ດຽວ ຢ້ານເຂົາຕີ. ເຮົາກໍເຮັດຄືກັນ ເຮົາມີແຕ່ກ່ອຍປູນ ແບບເອົາປູນຍົກ. ໂອ້ ລາວກໍ່ຜູ້ດຽວລາວ. ໂດຍ. ກໍຂອງເຮົາເອງນີ້ ເຮົາປ້ອງກັນເຮັດແຫຼະ ແນວໃດກໍຢ່າ. ອັນນີ້ຂ້ອຍຖ່າຍຂ້ອຍເບິ່ງແນວນັ້ນບໍ່ງາມແລ້ວ. ໄດ້ຂ່າວວ່າ ໂອ້ ມັນບໍ່ຊື່ ບໍ່ສະເໝີກັນ. ບໍ່ ອັນກໍຫ້ອງໄອ້ນີ້ໄດ້ຢູ່ດອກ ເນາະ. ບໍ່ ລາວບໍ່ແມ່ນເຮັດອື່ນເນາະ ກໍສ່ຳຂອງໝູ່ຊື່. ວ່າຈຸເຈົ້າບໍ່ເຄີຍເຮັດບໍ່ຊະ ກໍ່ເຮືອນກໍ່ຫຍັງ? ຍັງບໍ່ໄດ້ເຄີຍເຮັດຈັກເທື່ອ ກັນແຕ່ກໍ່ປູນໄປຢູ່ ໄປເປັນແຮງເຂົານະ. ຊ່າງເຂົາເຮັດ ກຳມະກອນເຂົາ ເປັນກຳມະກອນນະ. ຊົງຊິເປັນແທ້ຈຸເຈົ້າບໍ່? ຄັ້ງແລກເລີຍເຮັດນີ້ ຄັ້ງແລກບໍ່? ຄັນວ່າ ໂອ້ຍ ລາວນີ້ໄປແລ້ວລາວ ຜິດພາດ ລາວບໍ່ໄດ້ເຮັດ ກໍໄດ້ ຂ້ອຍຈະໄປນຳເຂົາຕະຫຼອດແລ້ວຂ້ອຍ. ຂ້ອຍປູນນີ້ແຫຼະ ກໍ່ບໍ່ໄດ້ກໍ່. ອໍ ຂຶ້ນໝາກມ່ວງແລ້ວທັງນັ້ນເນາະ. ເອົາໝາກດິບມາກິນສົ້ມແດ່ເດີ. ແຕ່ວ່າເຮັດດິບອັນໜຶ່ງ ເຮັດດິບໃຫ້ລາວປ່ອຍນັ້ນ ເປັດໄປໄດ້. ອ່ະ ມານັ່ງຢູ່ພີ້ກ່ອນກໍໄດ້ ອ້າຍ ຖາມກ່ອນ. ຮະ ໄປ ມາຈັກໂມງບາດນີ້? ບາດນີ້ມາປະມານ 8 ໂມງ. 8 ໂມງແລງ. ອໍ ເປັນຈັ່ງໃດ ອັນຄຸຍກັນບໍ່ຕົກລົງ ຕົກລົງກັນບໍ່ໄດ້ບໍ່? ບໍ່ ແບບໄດ້ຢູ່ ແບບວ່າ ແບບເຂົາຮີດຄອງເຂົາຫຼາຍ ເຂົານັບຖືແຕ່ກີ້ນະ ແຕ່ປູ່ແຕ່ຍ່າແຕ່ກີ້ນະ. ບໍ່ຄືທາງເຮົາ ເຂົານັບໝົດ ແບບແຕ່ຮີດແຕ່ຄອງ ແບບນັບແຕ່ຖ້ວຍ ນັບແຕ່ຈານ ນັບແຕ່ພີ່ ນັບແຕ່ ແບບເຈົ້າຄົນໄອ້ນ້ອງເຂົາກໍໄລ່ເອົາໝົດເລີຍ ໄລ່ເອົາເບິດເລີຍ. ໂດຍ ຄືທາງເຮົາມັນແບບສົມມຸດວ່າສ່ຳນີ້ ວ່າແຕ່ຄຳດຽວສ່ຳນີ້ເລີຍນະ. ເຂົານີ້ແບບເຂົາຊິໄລ່ແບບ ບາງເທື່ອກໍແບບ ເວົ້າຕົງໆ ນັບແຕ່ຄົວແບບໝໍ້ຄົວໝູບໍ່ນັ້ນກໍແບບວ່າ ຢູ່ນຳເຈົ້າເບິດ. ແມ່ນ ເຮົາແທນແບບ ຄັນເຮົາບໍ່ແທນບໍ່ໄດ້ ເຮົາໃຫ້ເງິນ. ສະນັ້ນໝົດເລີຍ ເຂົາເລົ່າໝົດເລີຍ ແຕ່ອາຈານ ສ່ວນອ້າຍນ້ອງເຂົາສັກຄົນ ຕ້ອງໄດ້ຜູ້ລະແສນ ຫຼື 200,000 ເຂົາໄດ້ ຢາກໄດ້ 200,000 ເຂົາຂໍຜູ້ລະແສນ. ເທນ້ຳລີກັບແມວ ປ້າ ມັນມີແນວນັ້ນເນາະ. ແມ່ນ ຮີດຄອງເຂົາ ນີ້ກໍບໍ່ຄືທາງເຮົາ ເຂົາທາງມາບອກເຮົາ ທາງນີ້ມັນກໍຕ່າງ. ແບບຖ້ວຍບ່ວງ ເວລາການງານເຮັດແຕ່ງຫຼອກແຕ່ງຫຼອງ ຄືເຈົ້າຕ້ອງເອົາໃຫ້ ບໍ່ ໃຫ້ແຕ່ແບບ ຖ້ວຍແບບເຂົາແບບຕາມຮີດຄອງເຂົາ ແບບຜູ້ລະສອງອັນບໍ່? ຜູ້ລະສອງອັນ. ແມ່ນ ອ້າຍນ້ອງ. ໂອ້ ສະເພາະແຕ່ອ້າຍນ້ອງບໍ່? ເຮົາໃສ່ຢູ່ຖ້ວຍນັ້ນ ເງິນກໍຕ້ອງເອົາໃສ່ໃນຖ້ວຍຫັ້ນໃຫ້ເພິ່ນ. ແມ່ນ ສະເພາະນັ້ນເງິນແບບເຂົາວ່າຮີດຄອງທາງເຂົານະ. ແບບວ່າເຂົາຈັກ ແບບທາງຜູ້ຊາຍນະ ສົມມຸດວ່າ ເວົ້າໄດ້ກໍຢ່າ ແບບຫ້າອ້າຍນ້ອງກໍຕ້ອງ ເຮົາຕ້ອງໃສ່ໝົດ. ໂອ້ ສົມມຸດວ່າມີ 20 ຄົນ ເຮົາກໍໄດ້ໃສ່ຮອດ 20 ພຸ້ນເດ້ເນາະ. ແມ່ນ. ສະເພາະແຕ່ພໍ່ດຽວແມ່ດຽວບໍ່ ທີ່ເຮົາໃຫ້ເພິ່ນນະ ຫຼືວ່າໄອ້ເອື້ອຍນ້ອງໄລ່ມາເບິດ? ໄລ່ອ້າຍນ້ອງເຂົາ ແບບລູກ ແບບລູກທາງພໍ່ເຖົ້າເຮົາຈັກຄົນ ລູກຊາຍນະ. ໂອ້ ສະເພາະແຕ່ຜູ້ຊາຍບໍ່? ແມ່ນ ມັນກະຊາແຕ່ນັ້ນແຫຼະ ມັນກະຈົນຊາຈົນມາ 12 ໂມງ 11 ໂມງ ຈົນຮອດ 6 ໂມງຊີ້ແຫຼະ. ບັດນີ້ເພິ່ນມີຈັກຄົນບັດນີ້? ຈັກເຂົາວ່າສີ່ຫ້າຄົນ. ໂອ້ ໄຄຢູ່ ສີ່ຫ້າຄົນເນາະ. ໂດຍ. ທຶນໃຊ່ ເພາະວ່າຍາດທັງພໍ່ເຖົ້າແມ່ເຖົ້າ 20 30 ຄົນ. ອ້າຍຖືເງິນວ່ານີ້ 4 ລ້ານໝົດກ້ຽງເລີຍ ຍັງແຕ່ 5,000 ກີບ ເບິດເລີຍ. ເວລາແບບຮີດຄອງເຂົາບໍ່ຄືທາງເຮົາ ແບບເຂົາເອົາຕາມແບບແຕ່ກີ້ ເວລາເຮົາລາເມືອກໍຕ້ອງໃຊ້ເງິນຢູ່ນັ້ນ. ເວລາເຮົາຊິລາເມືອກໍໃຊ້ເງິນອີກ. ໂດຍ. ເວລາເຂົາຫັກໝາກໄມ້ສ່ຳນີ້ນີ້ ຫັກມາແບບຫັກເປັນຕອນເປັນຕອນ ຈັກຄົນຈັກຄົນ ເຮົາບໍ່ຮູ້ເລີຍ ເຮົາແບບເຮົາຄົນສະໄໝນີ້ ເຮົາບໍ່ຮູ້ຈັກ ໂດຍ ງົງເລີຍເດ້ຕິ. ເອີ ງົງເລີຍເຮົາ. ຄັດໜ້ອຍໜຶ່ງແມ່ນບໍ່? ເຮົາຖາມພໍ່ເຮົາ ພໍ່ເຮົາວ່າເອົາຮີດຄອງກີ້. ໂອ້ຍ ເບິ່ງ ທັງນຳນີ້ເດີ ບໍ່ໄດ້ເດີ. ໂດຍ ໂດຍ ໄດ້ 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 ໄດ້. ຂໍອະນຸຍາດບາດຄຳ. ສຳບາຍດີເດີອ້າຍ. ເອົາ ໜີບໄມໜ້ອຍໜຶ່ງ. ຖາມເມຍເຈົ້າຄືນີ້ໂລດ ຫົວເຕີຫົວເຕີນ. ຖືກໃຈລາວໃດ. ເອົ້າ ຖາມຕໍ່ ຮອດໃສແລ້ວມື້ກີ້ນີ້? ພໍດີ ຖາມເລື່ອງຮີດຄອງນີ້ແຫຼະ. ເພິ່ນວ່າອັນເອື້ອຍນ້ອງທາງພໍ່ເຖົ້ານີ້ມີເທົ່າໃດນີ້ ຕ້ອງໄດ້ໃຫ້ເງິນເພິ່ນຄົນລະແສນສອງແສນພຸ້ນໃດ. ແມ່ນ. ສົມມຸດມີ 30 ຄົນ ເຈົ້າກໍຕ້ອງໄດ້ໃຫ້ເພິ່ນ 30 ຄົນນັ້ນລະບໍ່? ເຄີຍມີຢູ່ບໍ່ເຮີ້ຍ? ທາງບ້ານເຮົາບໍ່ມີເນາະ ເຮົາບໍ່ຮູ້ ແຕ່ເຮົາທັນສະໄໝແມ່ນບໍ່? ແຕ່ປູ່ແຕ່ຍ່າບາງເທື່ອກໍ ໄລ່ມາເບິດຕິ. ເຂົາໄລ່ແບບເຂົາບໍ່ປະເລີຍ ຮີດຄອງແຕ່ກີ້ນະ. ແລ້ວບັດນີ້ຕໍ່ເຮົາໄປກໍເຂົາວ່າເຈົ້າຢາກໄດ້ເຖົ້າແກ່ບໍ່? ເຮົາວ່າແມ່ນ ຫຼືເຈົ້າ ຊີວິດຂອງເຮົາມານີ້ ເຂົາຖາມກ່ອນ ເຈົ້າຊິມາຢູ່ໃດ? ເພາະວ່າເຮົາມາຍອມຮັບວ່າເຮົາຂໍໂທດຊຸມເຈົ້າວ່າເຮົາເມືອປະ ແບບເຮົາລັກເອົາລູກ ແບບພໍ່ເຖົ້າແມ່ເຖົ້າອັນນັ້ນ. ໂອ້ ເຮົາຂໍໂທດແບບນັ້ນ. ຄັນເຮົາເວົ້າແບບບໍ່ເວົ້າເລື່ອງຕົວນັ້ນ ເຂົາປະໄໝຫຼາຍເດ້. ບໍ່ ເຮົາຕ້ອງ ເຖິງແມ້ວ່າລູກສາວເພິ່ນຊິມານຳກະຢ່າ ແຕ່ເຮົາກໍຕ້ອງເວົ້າ ແມ່ນ ວ່າຂໍໂທດເດີ ພາລູກສາວເມືອໂດຍທີ່ບໍ່ໄດ້ບອກ ຊິບໍ່? ແມ່ນ ເພາະວ່າຊິເມືອເຈົ້າມານີ້ ເຈົ້າຈະເປັນແບບໃດລາວວ່າ ເພາະວ່າຊິເປັນເຮືອນເປັນຊານ ຊິເປັນລູກເປັນເມຍວ່າ. ແລ້ວນີ້ເຈົ້າ ລາວວ່າຖາມວ່າເຈົ້າມັກເຖົ້າກອກເຖົ້າແກ່ບໍ່? ເຮົາວ່າມັກ ຕ້ອງສົ່ງເງິນກ່ອນ ເທົ່າໃດ ເຂົາດິບິດເງິນ 700,000 ບໍ່ ສົ່ງເງິນກ່ອນ ທັງພີ່ທັງນ້ອງ. ແບບເຮົາມັກພໍ່ເຖົ້າແມ່ເຖົ້ານະ. ມັກທັງຍາດຕິພີ່ນ້ອງທັງຝ່າຍຍິງ. ໂດຍ ແລ້ວ ໂອ້ຍ ຈັກແນວໃດເຮົາບໍ່ຈື່ເລີຍ. ບໍ່ຈື່ແລ້ວນັ້ນລະ ເທົ່າຟ້າແລ້ວທັງເຖົ້າແກ່ລ້ານຫ້າ. ຄ່າ ມັກເຖົ້າແກ່ໃນໂຮມໃນບ້ານ. ເວົ້າງ່າຍໆ ກໍຄືບ້ານເຮົາກໍເງິນໄຂຄຳປາກ. ແມ່ນ ເງິນໄຂຄຳປາກ. ແມ່ນ ຄຳວ່າເຖົ້າແກ່ໃນໂຮມນີ້ ແຕ່ຜູ້ຫຼັກຜູ້ໃຫຍ່ເພິ່ນມາເປັນສັກຂີພະຍານ. 200,000 ບາງຄົນກໍ 300,000 ກໍໃສ່ນະ ຈັບຍັງຈົນໝົດ 2-3 ລ້ານ. ເວົ້າແລ້ວເວົ້າຫຍັງກໍເປັນເງິນເບິດນະ ເພິ່ນທາງນັ້ນເນາະ. ແມ່ນ ແມ່ນ ເປັນເງິນໝົດເລີຍ. ແຕ່ເບື້ອງເຮົານີ້ມີແຕ່ພັງຊື່ໆ. ເຈົ້າ. ເຮົາກໍຍອມຮັບວ່າເຮົາຜິດ ເຮົາເມືອລູກສາວເຂົາ. ເຮົາກໍຍອມຮັບວ່າຜິດ ເຮົາຈະໄດ້ລູກໄດ້ເມຍ. ຄືວ່າມັກຮັກນີ້ແຫຼະເນາະ. ແມ່ນ. ຢາກໄດ້ມາເຮັດລູກເຮັດເມຍ ສ້າງຄອບສ້າງຄົວ. ແມ່ນ. ຈົນ 6 ໂມງພຸ້ນແລ້ວເວົ້າ ມື້ວານນີ້. ໂດຍ. ອໍ ຕັ້ງແຕ່ໄປຫັ້ນໃດ. ບໍ່ພັກເລີຍເວົ້າ. ໄປຮອດຈັກໂມງອ້າຍ? ຊິເຮົາມາແຕ່ນີ້ 11 ໂມງ ປະມານ 12 ໂມງເຄິ່ງຮອດພຸ້ນ. ຮອດພຸ້ນ 12 ໂມງເຄິ່ງ. ໂດຍ. ຄຸຍກັນນັ້ນຕັ້ງແຕ່ 12 ໂມງເຄິ່ງ ຈົນຮອດ 6 ໂມງແລງ. ໂດຍ. ຈົນບໍ່ພັກເລີຍນະ ຄຸຍມີແຕ່ ສິນສອດຄ່າດອງເດ້ບັດນີ້. ຄ່າດອງບັດນີ້ ເຂົາເວົ້າວ່າ ເລື່ອງຕົວນັ້ນເຮົາກໍໝົດເງິນ ແຕ່ເຂົາເວົ້າເລັກໆນ້ອຍໆ ຄ່າເຂົ້າຫັກຄ່ານັ້ນກໍແບບມັນຍັງ ນັ້ນກໍບາງເທື່ອກໍ 200,000 300,000 400,000 ໃຫ້ເຂົາເວົ້າອີກກໍໃຫ້ອີກ ເທື່ອ 50 60 ຈັກມັນຍັງກໍອ້າຍກໍບໍ່ຈື່ແຫຼະ. ຖືວ່າ ຫຼາຍຢ່າງນະ ແລ້ວນັ້ນ ມາສຸດທ້າຍວ່າ ເຂົາສຸດທ້າຍຈະໄດ້ຄ່າຫົວ ເຂົາຖາມ ຜູ້ໃຫຍ່ເຂົາຖາມຄ່າຫົວ. ໂດຍ ໄດ້ 30 30 ລ້ານ. ໂດຍ. ແຕ່ຄືອ້າຍນີ້ເວົ້າວ່າ ຍອມຮັບວ່າຂ້ອຍບໍ່ມີ ເຮົາວ່າ. ແຕ່ລະ ລາວວ່າຂໍຄືນອີກ ປະ 10 ລ້ານ ຂໍ 20 ລ້ານ. ໂດຍ. ເພິ່ນ ເວົ້າ ແຕ່ 20 ລ້ານ ສະເພາະ 20 ລ້ານໃຫ້ປົງມື້ວານນີ້ເລີຍ. ໃຫ້ປົງເບິດເລີຍ. ໂດຍ. ເວົ້າຮີດນຳ ເອົາແບບແຕ່ງຮີດນຳຫຼັງກໍໄດ້. ແຕ່ຊຸມອ້າຍນີ້ວ່າບໍ່ມີ. ບໍ່ມີ ເຫັນຂ້ອຍມີນີ້ ຂ້ອຍບໍ່ເວົ້າວ່າຂ້ອຍຊິລັກເມືອດອກລູກສາວ ຂ້ອຍມີ ຂ້ອຍໄປຂໍເປັນຕາມຄັນແລ້ວ. ໂດຍ ຕາມຮີດຕາມຄອງວ່າຊັ້ນຊະ. ຍ້ອນບໍ່ມີຊິລັກເມືອ ບໍ່ມີກໍຕາມຮີດຄອງແບບທາງເຖົ້າແກ່ໃນບ້ານກໍຄ່ອຍໃຫ້. ໂດຍ. ແຕ່ເລື່ອງຮີດເຮົາແບບເຮົາຜິດແດ່ ເຮົາໂປໂລນະ ວ່າແລ້ວ. ແຕ່ສະເພາະຊ່ວງນີ້ຂ້ອຍບໍ່ມີ ແຕ່ວ່າຊິມີ ເອົ້າ ວັນນີ້ກໍ 10 ລ້ານ. ບໍ່ 10 ລ້ານລະປົງ ລະ 10 ລ້ານເຈົ້າກໍເອົາໄວ້ນຳຫຼັງກໍໄດ້. ແບບວ່າເວລາແຕ່ງຮີດແຕ່ງຄອງເຈົ້າກໍເອົາໃຫ້ນຳຫຼັງກໍໄດ້. ໂຕ 10 ລ້ານບໍ່? ໂດຍ ທາງພີ່ນ້ອງເຮົາວ່າໃຫ້ຮັບ ເຮົາບໍ່ຮັບ ເຮົາວ່າຍອມຮັບ ເຮົາບໍ່ຮັບໄດ້ ບໍ່ແມ່ນວ່າເຮົາຊິໂລບ ເຮົາກໍຮູ້ຈັກຢູ່ ເຂົາລ້ຽງລູກສາວເຂົາ ເຂົາກໍຢາກໄດ້ເງິນໄດ້ຄຳ ບໍ່ແມ່ນວ່າໃຈອັນ ເຂົາຢາກໄດ້ຮີດຄອງ ແຕ່ຊຸມເຮົາບໍ່ມີ ເຮົາວ່າແຕ່ 10 ລ້ານນີ້ ອ້າຍວ່າຮັບ. ມີບໍ່ມີກໍເວລາຮີດຄອງນີ້ກໍອ້າຍກໍໄປປົງກ່ອນ. ໂດຍ. ລະມີບໍ່ມີກໍເອົາໄປບອກກ່ອນ ເຮົາວ່າຍັງຂາຍມັນຂາຍກ້ວຍ ເຮົາວ່າ. ລໍໃຫ້ອັນນັ້ນພຸ້ນແຫຼະເນາະ ແລ້ວມັນແລ້ວຫຍັງພຸ້ນແຫຼະເນາະ. ບັດນີ້ລາວຖາມຄືນວ່າບໍ່ຮັບບໍ່ 10 ລ້ານບໍ່ຮັບ ເຮັດໄດ້ກໍວ່າອັນໃດກໍເຮັດໄດ້ ເຮົາກໍຍອມບໍ່ຮັບ ບໍ່ຮັບແລ້ວກໍວ່າແລ້ວ ແລ້ວກໍຕ້ອງເວລາເຮັດຮີດກໍລາວໃຫ້ປົງກ່ອນນະ 10 ລ້ານ ນັ້ນ ຊິປົງແບບອັນນັ້ນ ເຂົາວ່າໄດ້ ເວລາໃດເຂົາເວົ້າຕາມຮີດອີກ ເຂົາຈະໄດ້ຄວາຍອີກ. ບໍ່ມີຄວາຍນຳບໍ່? ຄວາຍ ຄວາຍໂຕໜຶ່ງ ໄກ່ 12 ບໍ່ ແບບໝູອີກສາມໂຕ. ໝູສາມໂຕ. ໂດຍ. ໄກ່ 12. ໂດຍ. ຄວາຍໂຕໜຶ່ງ. ຄວາຍໂຕໜຶ່ງ ງົວໂຕໜຶ່ງ. ມີງົວນຳອີກ. ງົວລະແບບຮີດຄອງເຂົາແບບແມ່ຮ້າງ. ເຫັນຜູ້ສາວບໍ່ມີງົວລະເວົ້າ. ບໍ່? ນີ້. ເອົ້າ. ຜູ້ສາວຫຼຸດອີກເດ້ ຜູ້ສາວອີກ. ເອົາ ຄັນຜູ້ສາວນີ້ຫຼຸດບໍ່? ເອົາຜູ້ສາວເລີຍເນາະ. ຫາຜູ້ສາວບໍ່ໄດ້ນະ. ເວົ້າໄປແລ້ວບັດນີ້. ບໍ່ ເນາະ ສາວເຂົາມັກເຮົາອີກ. ບັດປົກກະຕິຜູ້ສາວລະ ສິນສອດຄະລອງແພງ. ບັດອັນ ແມ່ຮ້າງ ແມ່ຮ້າງຄະລອງ ບັດອັນນີ້ພັດແມ່ຮ້າງ ຄືວ່າແພງກວ່າຜູ້ສາວ. ແມ່ນ ແມ່ຮ້າງບັດເພິ່ນ ຍັງຄືເພິ່ນເວົ້າຫັ້ນແຫຼະ. ອີຫຍັງມາຂ້ອຍເບິ່ງໃນຄລິບ. ແນວນັ້ນບໍ່ອ້າຍ? ແມ່ນ. ອັນວ່າງົວນີ້ແມ່ນຄ່າທີ່ວ່າເຈົ້າເປັນແມ່ຮ້າງນີ້ບໍ່? ແມ່ນ ປະບໍ່ໄດ້ເລີຍນະ. ປະບໍ່ໄດ້ຕົວ ປະບໍ່ໄດ້ເລີຍ. ຖ້າວ່າຜູ້ສາວນີ້ບໍ່ມີບໍ່ງົວນີ້? ຄະລອງກໍຊິຖືກອີກ. ຈັກໄດ້ຄະລອງ ຄະລອງອາດຈະແພງເນາະ. ໂດຍ. ແຕ່ວ່າບໍ່ມີງົວ. ບໍ່ມີງົວ. ຄວາຍນີ້ມີບໍ່? ບໍ່ມີຄວາຍ. ຜູ້ສາວນັ້ນເດ້. ໂດຍ. ແຕ່ຊຸມອ້າຍນີ້ມາຂໍວ່າຄວາຍບໍ່ມີ ແຕ່ແທນໝູ ໝູໃຫຍ່. ແລ້ວວ່າກໍ ໂອ້ຍ ເວົ້ານັ້ນກໍພໍແຮງ ແລ້ວວ່າໂອເຄ ກໍເມື່ອຍ ເວົ້າກໍເປັນຊົ່ວໂມງ ເພິ່ນກໍວ່າໂອເຄ ເມື່ອຍຄໍເມື່ອຍນັ້ນ. ແລ້ວໝູນ້ອຍປະມານ 20 ໂລນີ້ ປະມານສອງໂຕ. ໝູນ້ອຍ 20 ໂລ ໂຕໜຶ່ງ 20 ໂລນີ້ປະມານສອງໂຕ. ໂດຍ. ນະ ໝູໃຫຍ່ຕ້ອງໄດ້ໂຕໜຶ່ງ. ໝູໃຫຍ່ນີ້ຈັກໂລ? ປະມານ 50-60. ອໍ ເບິດເງິນຊື້ໝູນີ້ກໍບໍ່ແຮງອີກແລ້ວ. ຊື້ຄວາຍອີກ ຄວາຍນີ້ເອົາເປັນໆແລ້ວບໍ່ ຄວາຍນີ້? ຄວາຍເປັນເລີຍ. ແຕ່ບໍ່ໄດ້ ຢ້ານວ່າແບບ ບໍ່ມີເລີຍຄວາຍ ເຮົາຍອມຮັບ ເຮົາບໍ່ມີ ເຮົາວ່າ ເນາະ ແຕ່ແທນໝູ. ອໍ ເພິ່ນເອົາໝູແທນບັດນີ້. ແມ່ນ. ແຕ່ງົວນີ້ລະປະບໍ່ໄດ້ ລາວວ່າ ເຈົ້າຂໍໄດ້ກໍຍອມ ລາວວ່າ. ຍັງໄຄຢູ່ ແຕ່ວ່າອັນເພິ່ນເອີ້ນເອົາເປັນໝູແທນ. ແມ່ນ. ເປັນໝູແທນ ເອົາຈັກ 100 ໂລນີ້ກໍໄດ້ນະ ໝູນະ. ມີທັງຄັນແມ່ອີກ. ບໍ່ແມ່ນວ່າໝູ 100 ໂລ ບໍ່ແມ່ນເຂົາເຊືອດໄດ້ບໍ່ຕູນ ເອົາເປັນໂຕໄດ້ມາ. ໂຕກໍໂຕກໍໂຕ ໝູບໍ່ໄດ້ຖືກໆເດ້. ບໍ່ແພງປານໃດດອກ ແຕ່ລາວ ຍັງໄຄກວ່າຄວາຍນະ. ແຕ່ລາວວ່າແບບ ທັງແມ່ເດ້ ແບບແມ່ແບບວ່າຂໍໂທດ ແບບແມ່ໄດ້ລູກ ໂດຍ ອອກແຕ່ວ່າໄດ້ກໍອອກແຕ່ກໍໂຕແມ່ອີກ ແມ່ແບບທຸກ ແບບຢູ່ໄພຢູ່ນັ້ນເດ້. ກໍຢາກໄດ້ 3 ລ້ານ. ຢາກໄດ້ 3 ລ້ານອີກ. ໂດຍ. ບໍ່ໄດ້ກ່ຽວກັບສິນສອດຄະລອງ. ບໍ່ກ່ຽວເລື່ອງຄ່າດອງ ບໍ່ກ່ຽວຕໍ່ 10 ລ້ານ ຫຼື 20 ລ້ານຕ່າງຫາກ ຕໍ່ສະເພາະແມ່ຢາກໄດ້ຕົວເອງ. ອໍ ເວົ້າງ່າຍໆກໍແບບ ຄືເບິ່ງເດີ ເຮົາຊິຕີຄວາມໝາຍໃຫ້ຟັງ ແມ່ອຸ້ມທ້ອງຖືພາເມຍເຈົ້າມານີ້ ແລ້ວກໍຄອດອອກມາ ແລ້ວກໍລ້ຽງດູຈົນໃຫຍ່ນີ້. ໂດຍ. ເພິ່ນຢາກໄດ້ຄ່າຕອບແທນນຳນົມນະ 3 ລ້ານ. ແມ່ນ ແມ່ນ ຖືກແລ້ວ. ອໍ ສະເພາະສ່ວນນັ້ນ. ໂດຍ. ວ່າສະເພາະບາດນີ້ແລ້ວນັ້ນອີກ ຄ່າເງິນຫຍັງກໍບໍ່ 6 ແສນ ຫຼື 5 ແສນ ຈັກ 3 ແສນເນາະ ອ້າຍກໍລືມເລີຍວ່າເງິນແບບວ່າລາວເປັນ ແລ້ວກໍທຽມບໍ່ ລາວໄປທຽມດອກ ນຳສອງແພັກ ນຳບ້ານ ແຕ່ເງິນນັ້ນເທົ່າໃດ 6 ແສນ ຫຼື 5 ແສນ ປານນັ້ນແຫຼະ. ຍັງນ້ອຍຫຼາຍເລີຍ ເນາະ. ມັນອັນຄະດອງຖືກຢູ່ ແຕ່ວ່າຮີດເນາະ. ແມ່ນ ຮີດຂອງເລັກໆນ້ອຍໆ ຮີດ ສະເພາະອ້າຍມາໝູ່ບ້ານນີ້ກໍໝົດ 3-4 ລ້ານ. ເຊື່ອຢູ່ ເຮົາເຊື່ອຢູ່ ເພາະວ່າຟັງເຈົ້າເລົ່າມາແຕ່ລະຢ່າງນີ້ ໝ່ອງລະ 3-4 ແສນ ໝ່ອງລະ 2-3 ແສນ. ຮີດ ມັນຮີດມັນຫຼາຍເນາະ. ຫຼາຍ ແຕ່ຄ່າດອງນີ້ກໍທຳມະດາຢູ່. ໂອເຄ ຄ່າດອງເນາະ ໂອເຄແລ້ວ ແຕ່ວ່າຮີດນີ້ຕິ ຮີດນີ້ເລັກນ້ອຍໆນະ. ໄກ່ອີ່ຫຍັງ ໄກ່ 12 ບໍ່? 12. ໝູ ໝູສາມໂຕ ໝູໄອ້ 20 ໂລສາມໂຕ. ແມ່ນ. ແລ້ວກໍໝູໄອ້ໂຕອັນ 60 ໂລໂຕໜຶ່ງ ໂຕໜຶ່ງ. ໂອ້ ແລ້ວກໍບັດອ້າຍລາວເວົ້າສູ່ຟັງກີ້ນີ້ນະ ຍາດຕິພີ່ນ້ອງທາງພໍ່ເຖົ້າເດ້ ທີ່ເປັນຜູ້ຊາຍນະ ຕ້ອງມີຖ້ວຍສອງໃບກັບເງິນເນາະ. ແມ່ນ. ເຈົ້າຊິມີ 30 ຄົນ ເຈົ້າກໍຕ້ອງໄດ້ໃຫ້ເບິດ ອັນ 30 ຄົນ. ບັດນີ້ຄ່າໂນອີກ ເຂົາຈະໄດ້ລ້ານ ໂອ້ຍ ນິດໜ້ອຍ ຄ່າໂນກໍລ້ານ ລ້ານຫົກ. ບັດນີ້ຄ່າຫຍັງນີ້ ຄ່າທາງພວກເປັນອ້າຍເຂົາບໍ ເປັນພີ່ນ້ອງເຂົາອີກລ້ານຫົກ. ພວກເຮັດກິນອີກກໍລ້ານຫົກ. ຈັກແມ່ນໄດ້ຫຼາຍນະ ຫຼາຍຢ່າງ ເນາະ ຄືໄລ່ມາເບິດເລີຍ ໄລ່ມາເລີຍໄດ໋. ຄັກແນ່ຕິ ໃຊ່ ຄ່າແບບ ຄືວ່າ ແບບພວກຜູ້ສາວໃນບ້ານນີ້ເຮັດກິນນຳຕິ ກະລ້ານຫົກ ເຮົາຂໍລ້ານສອງ. ແຕ່ເຂົາບໍ່ຍອມ ເຂົາຂໍລ້ານສີ່. ຈັ່ງຫຼາຍ ຫຼາຍ ຫຼາຍແນວ ເນາະ. ໂອ້ ສະແດງວ່າເຂົາເຮັດກິນທາງຝ່າຍເຈົ້າສາວ ເຈົ້າກໍຕ້ອງໄດ້ຈ້າງເຂົາອີກ. ຈ້າງເຂົາອີກ ເຮົາໄປຫາມາເຮັດກິນໃຫ້ເຮົາ. ໂອ້ ເຂົາວ່າຄັນເຈົ້າບໍ່ຢາກເສຍ ເຈົ້າເວົ້າເອງນຳເຂົານີ້ ເຮົາກໍຍອມແລ້ວ ບ້ານເຂົາແມ່ນບໍ່ ເສຍໃຫ້ເມື່ອວານນີ້ບໍ່? ມື້ວານນີ້ຍັງບໍ່ເສຍ ອ້າຍເນາະ ອ້າຍເສຍແຕ່ແບບມື້ວານນີ້ນິດໆນ້ອຍໆ ແຕ່ສະເພາະວ່າຍັງຕົວນັ້ນຍັງບໍ່ໄດ້ເສຍ. ໂອ້ ແຕ່ເຂົາໃຫ້ເສຍໝົດ ລໍມື້ແຕ່ງເນາະ. ແມ່ນ. ຮອດມື້ງາມຍາມດີ ມື້ຜູກຄໍຕໍ່ແຂນແຕ່ງງານແລ້ວແມ່ນມື້ນັ້ນແຫຼະ. ບັດນີ້ເວລາຄ່າຖ້ວຍເຂົາເຮັດກິນອີກ ໝໍ້ເຮັດກິນ ໝໍ້ໃຫຍ່ປະມານ ໂອ້ ກໍຕ້ອງ ເຂົາເຈົ້າບໍ່ໄດ້ແທນເຂົາເງິນ ຕ້ອງເຈົ້າເອົາມາແຕ່ເຮືອນເຂົາ. ໂອ້ ເຈົ້າ ເຮືອນເຮົານີ້ ເອົາໄປແຕ່ເຮືອນໃຫ້ເພິ່ນ. ແມ່ນ ເພິ່ນບໍ່ໄດ້ເງິນ ໄດ້ແທນເງິນ 400,000. ໂອ້ ຫັ້ນແຫຼະ ໂຫດອີ່ຫຼີ ໂອ້ຍ ເນາະ ຈັກແນວໃດ ເນາະ ຟັງເຈົ້າເວົ້າມາເຮົາໂລດເມື່ອຍແທນແລ້ວອ້າຍ. ແລ້ວຫັ້ນເຮົາເວົ້າລາວວ່າ ທາງຜູ້ໃຫຍ່ຖ້າວ່າໄດ້ລະດັບຕ່ຳກໍ 50 ແລ້ວ ເຮົາເວົ້າໂດຍສະເພາະມາພຸ້ນເລີຍ ເນາະ ເນາະ ໄລ່ມັນເລັກໆນ້ອຍໆນະ ບໍ່ແມ່ນທຳມະດາເດ້. ມີແຕ່ເງິນກັບເງິນ. ແມ່ນ ແຕ່ເຮົາຫຍຸ້ງສະໝອງແລ້ວຢູ່ນັ້ນ ພວກເຮົາຈົນ ໂອ້ຍ ຈົນເມື່ອຍ ຢູ່ແຕ່ບ່ອນດຽວນີ້. ຈົນເຮົາຈັກ ເພິ່ນຫາເຂົ້າຫານ້ຳກິນຢູ່ບໍ່? ບໍ່ ເຂົ້າລະເບາະກໍຫາເຂົ້າຫານ້ຳກິນຢູ່. ຊີ້ນງົວລະເບາະຊື້ໃຫ້ ຊື້ກິນມາຕ້ອນຊຸມເຮົາ. ຄັກແນ່ນີ້ເນາະ ເມື່ອຍຢູ່ນັ້ນເດ້. ຟັງແຕ່ເຂົາ ຟັງເດີພີ່ນ້ອງເດີເນາະ. ແມ່ນ ຢູ່ບ້ານໃດ? ບ້ານເມຍນະ? ຢູ່ບ້ານປາລ້ອຍບໍ່? ບ້ານປາລ້ອຍ. ໂດຍ. ຂະໜາດວ່າເພິ່ນຄົນທາງດຽວກັນເດ້ນີ້. ແມ່ນ. ລາຄາຄ່າສິນສອດນີ້ ແມ່ນ ຍັງແພງຊ່ຳນີ້ຫັ້ນນະ. ຄືໄທເຮົາແຂກທາງໄກ ໄທທາງອື່ນມາແຮ່ງຊິບໍ່ໂຫດບໍ່ເນາະ? ແຕ່ຊຸມເຮົາກໍບໍ່ຕິເຂົາດອກ ສ່ຳນັ້ນ. ຮີດ ຮີດເພິ່ນເນາະ. ເບາະກໍບໍ່ ລາວວ່າຄັນບໍ່ເຊື່ອກໍຖາມບ້ານເມືອງກໍຄືກັນໝົດລາວ. ຮີດຄອງແຕ່ລະບ້ານແຕ່ລະເມືອງເນາະ. ແມ່ນ ແຕ່ທາງເຮົານີ້ ຄືວ່າທາງເຮົານີ້ຮີດຄອງກໍແບບດຽວ ບາງເທື່ອກໍແບບດຽວ ກໍເຂົ້າປະໝົດແລ້ວ. ກໍເອົາແຕ່ສຳຄັນສຳຄັນຂອງທາງເຮົາ. ຕົວນັ້ນເດ້. ເອົາຕົວໃດແບບຕົວເປັນສຳຄັນສຳຄັນໂລດ ເອົາຕົວໃຫຍ່ໆ ໃຫຍ່ໆໂລດ ກໍບໍ່ເອົາແບບເລັກໆນ້ອຍໆ ນ້ອຍໆ ທັງຈັກມັນຍັງ ມັນຍັງແດ່ ຈົນອ້າຍກໍລືມແລ້ວ ເຂົາວ່າ ຫຼາຍອີ່ຫຼີເນາະ. ຫຼາຍອີ່ຫຼີ ໂອ້ ຈົນມີແຕ່ເວົ້າຢ່າງດຽວເລີຍນະ ແບບບໍ່ໄດ້ພັກເລີຍນະ ພັກແຕ່ບາງເທື່ອເຂົາເວົ້າແຕ່ເຊົ້ານີ້ປະມານ ກິນເຂົ້າກ່ອນ ເຮົາມານີ້ກິນເຂົ້າກັບຕໍ່ອີກ. ກິນເຂົ້າບໍ່ໄດ້ຮອດຊົ່ວໂມງ ພັກກໍຕໍ່ເລີຍ ລາວໆເລີຍ. ນັ້ນໃດ ເຂົາເວົ້າເລີຍ. ທາງຜູ້ໃຫຍ່ເຂົາຫຼາຍ ຄົນບ້ານເຂົາຫຼາຍ ສຸດເລີຍຕິຊະເນາະ. ແມ່ນ ອ້າຍກໍບໍ່ຈື່ກໍຫຼາຍ. ມັນຫຼາຍໂພດເນາະ ຈຳບໍ່ໄດ້. ເອົາລະ ບັດນີ້ ອັນຜູກຄໍຕໍ່ແຂນນີ້ແມ່ນເລື່ອນໄປເປັນປີໜ້າບໍ່? ເດືອນໃດ? ແຕ່ເຮົາກໍເວົ້າບໍ່ໄດ້ ກໍເວົ້າ ເຂົາກໍບໍ່ເວົ້າວ່າບໍ່ໄດ້ ແຕ່ມີແຕ່ແບບເຮົາຄັນມີແລ້ວເຮົາໄປບອກເຂົາ. ອໍ ແຕ່ເຮົາບໍ່ມີ ເຮົາເວົ້າບໍ່ໄດ້ ອອກປາກບໍ່ໄດ້ ວ່າປີນີ້ ປີນີ້ ວ່າເດືອນນັ້ນເດືອນນີ້. ອໍ ເພິ່ນບໍ່ໄດ້ນັດວ່າຊັ້ນ. ລາວກໍບໍ່ໄດ້ນັດເດ້ ກໍດີໜ້ອຍໜຶ່ງເດ້ ລາວກໍບໍ່ໄດ້ນັດ ແນວນັ້ນເດ້. ຢ້ານວ່າຄືທາງເຮົາເນາະ. ແມ່ນ ສົມມຸດວ່າ ຄືທາງເຮົານີ້ຕ້ອງນັດໄດ້ ຄັນບໍ່ມີແລ້ວເຮົາກໍຕ້ອງໄປຂໍເພິ່ນອີກເທື່ອໜຶ່ງ. ໂດຍ ສະເພາະວ່າເຮົາມາວ່ານີ້ ເຫັນແບບທາງເຮົາເລີກກັບເມຍເຮົາກໍຢ່າ ແຕ່ເງິນຄຳນີ້ເຂົາເອົາ ແຕ່ສະເພາະວ່ານັ້ນຈົບ ມີໃຜມີມັນ ແຕ່ເມຍເຮົາເລີກເຮົາກໍຄືກັນ. ບໍ່ ບໍ່ປະໄມໃສ່ໂທດ. ກໍດີໜ້ອຍໜຶ່ງເດ້ເຂົາ ເນາະ. ແລ້ວຄືຮີດຄອງເຂົາບໍ່ເວົ້າວ່າ ເພິ່ນປະແລ້ວຕ້ອງແຕ່ງບໍ່ ເຂົາກໍບໍ່ເວົ້າ. ເຮົາຕ້ອງເສຍ ໃຜຜິດໃຜຖືກຕ້ອງເສຍ ເພິ່ນບໍ່ເວົ້າບໍ່? ບໍ່ເວົ້າ ແຕ່ເລື່ອງວ່າຄັນເຮົາບໍ່ຖືກກໍ ແຕ່ແບບເຮົາຕ້ອງແຕ່ງກ່ອນບໍ່ ຄ່າດອງກໍຕ້ອງໃສ່ກ່ອນ ເຂົາກໍບໍ່ເວົ້າເດ້. ຄັນເຂົາເວົ້າກໍເຮົາຕ້ອງຮັບແຫຼະ ເຮົາຕ້ອງເອົາລູກເຂົາ. ແຕ່ເຂົາກໍບໍ່ລົບ ເຂົາກໍບໍ່ເວົ້າ ເຂົາກໍດີໜ້ອຍໜຶ່ງ. ຄັນເຂົາຮີດຄອງເຂົາເດ້. ໂດຍ. ແຕ່ທາງເຮົານີ້ບາງເທື່ອກໍແບບນັ້ນອີກ ບາງເທື່ອທາງເຮົານີ້ຄັນມັກບໍ່ມັກກໍເຂົາແບບຕ້ອງໃຫ້ແຕ່ງພຸ້ນແຫຼະ ໂດຍ ເຂົາເຈົ້າເລີກ ບາງເທື່ອກໍແນວນັ້ນ. ແຕ່ຄືເຮົານີ້ສະບາຍ ຄືເຮືອນເຮົາບໍ່ຍາກຍາກ ຄືພໍ່ໃຈດີນີ້ ຄືບາງຄົນນີ້ເຂົາອາໄສສິດເດ້ວ່າ ເຈົ້າຕ້ອງແຕ່ງດອກ ເຈົ້າເລີກ ແມ່ນບໍ່? ເຈົ້າບໍ່ດີເອງເດ້ເນາະ. ໂດຍ. ແຕ່ເຮົາຢ່າແຫຼະ ແລ້ວກໍໃຫ້ນ້ອງດີແລ້ວກໍແລ້ວ. ໂດຍ. ໃຫ້ນ້ອງສະບາຍແລ້ວກໍແລ້ວ. ຄືເຂົາເວົ້າແນວນັ້ນກໍເຂົາຕ້ອງສູສີ. ແມ່ນ. ເອົາ ກໍຖືວ່າ ຖາມເມຍເຈົ້າເມື່ອກີ້ ລາວບໍ່ຮູ້ດອກ ລາວໄປນັ່ງຢູ່ນຳແມ່ພຸ້ນລາວວ່າ ກໍເລີຍວ່າມາຖາມທາງຜົວນີ້ກ່ອນວ່າເປັນຈັ່ງໃດ ວ່າບໍ່ໄດ້ໄປນຳເດ້ພີ່ນ້ອງ ມື້ວານນີ້ກໍໄດ້. ບັດນີ້ກໍໝູ່ກໍຍັງຢູ່ເດ້ ໝູ່ຄາແບບ ຄືເຮົາ ແບບເຮົາມາໂພໂລລູກເຂົາ ມາເອົາລູກເຂົາ ແບບໝູ່ເຂົາ ແບບໃດໆກໍເຂົາຈຳພີນະ. ໂດຍ. ແຕ່ວ່າເຂົາຈະໄດ້ມື້ວານນີ້ ແຕ່ນ້ອງວ່າໝົດເງິນແລ້ວ ຍັງແຕ່ 5,000 ກີບ. ອ້າຍວ່າມັນຍັງແຕ່ 5,000 ກີບ ລາວວ່າ ເອົາ ນີ້ໄດ້ເຈົ້າສົ່ງ ເຂົາວ່າມື້ອື່ນມື້ຮືຫັ້ນແຫຼະ. ເຫັນວ່າບໍ່ໄດ້ ເຈົ້າບໍ່ໄດ້ສົ່ງໝູ່ນັ້ນ ເມຍເຈົ້າເຮັດວຽກຢູ່ເຮືອນເຈົ້າບໍ່ໄດ້ ລາວວ່າ. ຍັງແບບ ຍັງບໍ່ໄດ້ ກໍຍັງຄົນເຂົານະ. ຍັງບໍ່ໄດ້ຄອບທັງນັ້ນເນາະ. ແມ່ນ ແບບເຂົາຍັງບໍ່ລົງ ແບບຜີເຂົາຍັງບໍ່ປ່ອຍ ແບບຄືວ່າຈຳຜີຫັ້ນນະ ເຂົາຈະໄດ້ໝູ່ນີ້ ເຂົາຈະບອກວ່າ ເອີ ມັນໄດ້ລູກໄດ້ເຕົ້າແລ້ວ ໄດ້ຢູ່ເຮືອນຜົວ ເຂົາບອກ. ແມ່ນ. ທີນີ້ຍັງເຂົາບໍ່ໄດ້ບອກເດ້ ເຮົາຍັງບໍ່ໄດ້ໃຫ້ໝູ່. ເອົາໄວ້ໝົດເລີຍເງິນເດ້. ອີກຈັກມື້ສອງມື້ ປະມານສອງມື້ ໄດ້ເງິນໄດ້ຄຳຊື້ໝູ່ໄປໃຫ້ເພິ່ນ ແລ້ວເພິ່ນຊິຈ້ຳຜີທັງນັ້ນ. ໂດຍ. ຄອບບອກຜີທັງນັ້ນວ່າລູກສາວນີ້ມີຜົວແລ້ວ. ແມ່ນ. ກໍຄືວ່າງ່າຍ ບໍ່ໃຫ້ທ້ວງໃຫ້ຕື່ນ. ໂດຍ. ເພິ່ນມາໄດ້ລູກໄດ້ຜົວຢູ່ພີ້ແລ້ວເນາະ. ໂດຍ ເຮັດວຽກໄດ້. ໂອ້ ຖ້າວ່າບໍ່ໄດ້ທັນໄດ້ເຮັດຫຍັງນີ້ ແມ່ນ ມີແນວດ້ວຍເດ້ເນາະ. ມີແນວ ຢ້ານເປັນ ອັນນີ້ທາງເຮົາຄືກັນ ເປັນມີດກ້າຍ ຫຼືຫຍັງຮີດຄອງເຮົາກໍຕ້ອງຈຳເອົາຄືນ ເຂົ້າທີ່ເຮົາ. ອໍ ຕ້ອງແຈ້ງ. ຊຸເຈົ້າກໍຕ້ອງໄດ້ໄອ້ຄອບບອກເພິ່ນຄືກັນເນາະ. ແມ່ນ ຕ້ອງວ່າແບບວ່າລູກເມຍເຮົາ ຄືພໍ່ເຮົາບອກວ່າລູກໃພ້ເຮົາແລ້ວ ໄປເປັນຄົນເຮົາ ເປັນຫຍັງກໍຜິດພາດກໍຍັງຄົນເຮົານີ້ ແບບນັ້ນນະ ເຂົ້າທີ່ເຮົາເລີຍ. ໂອເຄ ທາງນັ້ນແບບ ທາງນັ້ນນະລົງ ທາງນັ້ນເຮົາເອົາຄືນ. ເອີ ນະ ເວົ້າງ່າຍ ເພິ່ນປ່ອຍມາ ເຮົາຮັບທາງນີ້. ໂດຍ ແບບນັ້ນ. ເອີ ເອົາ ກໍຖືວ່າສົມມາພາຄວນແຫຼະ ຂອບອົກຂອບໃຈຫຼາຍໆເດີ. ໂດຍ ໂດຍ ຍັງໄງດີເດີ. ກໍຖືວ່າຮູ້ໄປອີກປະເພນີອີກແບບເນາະ. ເຊິ່ງທີ່ເຮົາບໍ່ຮູ້ ເນາະ ກໍໄດ້ຮູ້ ເຊິ່ງທີ່ເຮົາບໍ່ຮູ້ ນຳກັນ FC ຜູ້ເພິ່ນບໍ່ຈັກກໍໄດ້ຈັກນຳກັນນັ້ນນະ. ໂດຍ ເນາະ ຂອບໃຈຫຼາຍໆເນາະ. ຂອບໃຈຫຼາຍໆ. ໄປຫາກິນເຂົ້າກິນນ້ຳບາດນີ້. ໂດຍ ໂດຍ. ພັກທ່ຽງນະເນາະ. ໄປ ຈັກມື້ລະເຮັດນີ້ນະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ ບໍ່ໂຕນ ເຮັດຊ່ຳນີ້ພໍ ຄອກໝູນະ. ເອີ ແມ່ນ. ບໍ່ຕ້ອງເຮັດ. ມື້ວານນີ້ກໍພັກ ມື້ຊືນນີ້ເຮັດ ກໍມື້ນີ້ອີກ. ໝູມັນກະໂດດບໍ່ສູງດອກໝູນະ. ບໍ່ ແຕ່ວ່າບໍ່ໄດ້ໃສ່ຊ່ອງລົມບໍ່? ບໍ່ໄດ້ມີບໍ່? ໃສ່ເຮັດຫຍັງຊ່ອງລົມ ມັນຊ່ຳນີ້ຢູ່ແລ້ວ ແລ້ວກໍເຮົາໃສ່ເສົາມຸງມັນກໍໂລ່ງຢູ່ແລ້ວເດ້. ຕາມຊື່. ມັນຍັງເທ ມັນຄ່ອຍໄປພຸ້ນເດ້. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເດີ ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບໍ່ໄລເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ.